ຫາເຫັນໄດ້ຍາກນະທຸກຄົນ ທີ່ຄົນທີ່ຈະສາມາດຈະເຮັດແບບນີ້ໄດ້. ບ່ອນຊາວບ້ານເພິ່ນລວມ ເພາະວ່າໃຈກາງອັນນີ້ຈະຕີແຕ່ງ ຢ່າງເຊັ່ນມີເຫດການຫຍັງທີ່ເກີດຂຶ້ນໃນໝູ່ບ້ານ ໃຫ້ທຸກຄົນນີ້ເດ້ ເຂົ້າ ອໍ ເຕັມເລີຍນະນີ້ນະ. ນີ້ເດ້ ດອຍພູຊາ ນີ້ເຂົາເອີ້ນວ່າຮູດເຂົ້າໄຮ່ ລະດູຮູດເຂົ້ານີ້ຈະເກີດຂຶ້ນໃນຊ່ວງນີ້ລະ ຊ່ວງເດືອນ 9 ນະ ສ່ວນຫຼາຍ. 200,000 ກີບນະທຸກຄົນນະ. ຊື້ຕິບເຂົ້າ. ເອົ້າ ເຖົ້າ ຂອບໃຈຫຼາຍໆເດີ. ໄດ້ມາແລ້ວບັດນີ້ ເມືອ ນ້ອງເຕີຍ ອັນນີ້ນ້ອງເພິ່ນເອົາເມືອແລ້ວ. ປາໂທ້ ໜັກໆ ນີ້ເບິ່ງທາງນະ. ໂອ້ ຫັ້ນເດ້ພີ່ນ້ອງ ນ້ອງເພິ່ນຂຶ້ນເຮືອນແລ້ວ. ເອົາ ບັດນີ້ ພຸ້ນ ຝັ່ງພຸ້ນ ບ້ານນາຫົວນ້ຳ ສາລີກຳລັງຊິຂ້າມໄປຝັ່ງພຸ້ນນະ ແຕ່ວ່ານ້ຳນີ້ຫຼາຍນະ ນ້ຳຫຼາຍ. ອັນນີ້ອ້າຍຫວຽດເພິ່ນກຳລັງເອົາເຄື່ອງໄປ ຂ້າມໄປ ລົງໄປທີ່ບ້ານລຸ່ມ ຫ່າງຈາກຈຸດນີ້ໜ້າຈະ 3 4 5 ກິໂລນີ້ລະ. ເພິ່ນຊິໄປ ເຄື່ອງຂອງເພິ່ນເອົາມາແຕ່ເມືອງ ເອົາມາແຕ່ເມືອງ ຊື້ມາແຕ່ເມືອງເຊໂປນນະເນາະ. ເພິ່ນຊິໃສ່ເຮືອເດ້ ມີຫຍັງແດ່ ມີເກືອ ມີສະປອນເຊີ ກະທິງແດງ ເອັມຮ້ອຍ ເພິ່ນຊິໄປພຸ້ນນະ. ນີ້ເກືອ ຊິລົງເຮືອພຸ້ນແຫຼະ ເພິ່ນຊິລົງເຮືອນັ້ນແຫຼະ ຊິເອົາເຄື່ອງຂຶ້ນເຮືອ ແລ້ວກໍຊິລົງໄປພຸ້ນ ເພາະວ່າບ້ານເພິ່ນຂາຍເຄື່ອງນະຢູ່ພຸ້ນ. ລາວເປັນຄົນຫວຽດເດ້ ປາ ໄປບໍ່ໄດ້ແລ້ວບາດນີ້. ເຮືອລຳນີ້ ອາລູມິນຽມ ລົງແລ້ວເນາະ ອ້າຍເນາະ ນ້ຳເນາະ. ມື້ວານມື້ຊືນນີ້ຫຼາຍກວ່ານີ້ເນາະ. ເອີ ມື້ນີ້ລົງແລ້ວ ໄມ້ຕົງນາເລີຍເດ້ ນາກໍໝົດແລ້ວ ນາກໍໝົດແລ້ວ ນ້ຳຖ້ວມໝົດແລ້ວ. ເອີ ມີຫຍັງກິນດຽວນີ້ ນາກໍໝົດແລ້ວວ່າຊັ້ນ ນ້ຳຖ້ວມໝົດແລ້ວ. ເອົາທຸກຢ່າງນ້ຳເລີຍນີ້. ໂອ້ ເນາະ ອັນນີ້ນ້ຳລົງເດ້. ມື້ວານມື້ຊືນນະ ໜ້າຈະຂຶ້ນແຮງ ຊ່ວງທີ່ສາລີມາແຕ່ບ້ານນອງ ເມືອງນອງນະ. ເຄື່ອງຂອງເພິ່ນເຕັມໝົດເລີຍ ອ້າຍຫວຽດເພິ່ນ. ໂອ້ ຄັນບໍ່ມີເຮືອນີ້ຍາກນະເນາະ. ບໍ່ມີເຮືອ ໝົດເຮືອ ນ້ຳຖ້ວມ ທາງໄປຫຍັງກໍບໍ່ໄດ້ ເນາະ. ເອົາ ສະບາຍດີເປັນທາງການ ກຳລັງຊິເດີນທາງຂ້າມໄປຝັ່ງພຸ້ນ ແຕ່ວ່າລົດເພິ່ນກໍ ອູ້ ພີ່ນ້ອງເອີຍ ແກ່ເຄື່ອງໂດຍສະເພາະເລີຍ. ມັນເອົາມາແຊງອັນນີ້ນີ້ ມາແຊງນີ້ ເມື່ອດູບຣັບ. ເອີ ເອົາ ບັດນີ້ສາລີຊິຂ້າມໄປຝັ່ງພຸ້ນຄືກັນ ຊິອາສາຂີ່ເຮືອນຳອ້າຍເພິ່ນນະ ດຽວໄປຂ້າມໄປຝັ່ງພຸ້ນ. ຕອນກັບນີ້ສາລີຊິຫາອັນເຮືອຝັ່ງນັ້ນນະ ກັບມານີ້. ເພິ່ນນີ້ບໍ່ແມ່ນຈະຂ້າມໄປຝັ່ງພຸ້ນເດ້ ເພິ່ນຊິເລາະລົງພຸ້ນອີກເດ້ ບ້ານເພິ່ນນີ້ຢູ່ລຸ່ມນະ ເພາະວ່າເສັ້ນທາງໃນຈຸດນີ້ນີ້ແປະກັບຖະໜົນໃຫຍ່ເດ້ ບ້ານແກ້ງກີ້. ເອົາ ບັດນີ້ ໄປແລ້ວ ໄປແລ້ວ. ຮອດຝັ່ງນີ້ແລ້ວບັດນີ້. ໂອ້ ຮຽບຮ້ອຍ ໄປບັດນີ້ ຮອດຝັ່ງນີ້ແລ້ວບັດນີ້. ນີ້ ອັນນີ້ກໍເຮືອບັກລຳທີ່ສາລີເຄີຍຂຶ້ນໄປເມື່ອຫຼາຍມື້ກ່ອນນະ. ອໍ ໂທ້ ຜູ້ນີ້ພໍ່ເຖົ້າຂອງຊອນເດ້ ເຂດບ້ານປ່າແຫຼະ ຊອນທີ່ສາລີເຄີຍອອກຄລິບນຳກັນ ພໍ່ເຖົ້າບ້ານລະອໍໄປແລ້ວ ບ້ານເພິ່ນ. ຂຶ້ນມາຮອດນີ້ແລ້ວ ຜູ້ໝູ່ບ້ານ. ຕອນນີ້ສາລີເຂົ້າມາຮອດໝູ່ບ້ານແລ້ວ ເຂົ້າມາຮອດປຸບ ເຫັນເຂົາຕາກເຂົ້າເລີຍນີ້ ໜ້າຈະເປັນເຂົ້າໄຮ່ເດ້. ໂຕນີ້ໜ້າຈະແມ່ນເຂົ້າໄຮ່ ຫຼື ເຂົ້າໃໝ່ ພຸ້ນແຫຼະ ເຈົ້າຂອງເພິ່ນ ໜ້າຈະເປັນນ້ອງເພິ່ນ. ເຂົ້ານາ ບໍ່ແມ່ນເດ້ທຸກຄົນ ເຂົ້າໄຮ່ ເຂົ້າສຸກໃໝ່ໆເດ້ ອັນນີ້ຕາມເບິ່ງນີ້. ເຂົ້າໃໝ່ທຸກຄົນ ນີ້ແຫຼະຊ່ວງລະດູເຂົ້າສຸກ ແລ້ວກະເພິ່ນເອົາໄປຮູດ ຮູດດ້ວຍມືນະ. ສາລີບໍ່ໄດ້ເກັບພາບໃນຈຸດນັ້ນໆ ຖ້າມີໂອກາດມື້ໜ້ານີ້ຊິຖ່າຍທຳ. ແຕ່ວ່ານີ້ຄືຂັ້ນຕອນທີ່ເພິ່ນຕາກແຫ້ງໄວ້ກ່ອນທີ່ເອົາໄປສີໄປຕຳຕ່າງໆນີ້ເດ້. ໂຮງສີຂອງເພິ່ນນີ້ ນ້ອງເພິ່ນນີ້ແຫຼະ ດຽວຊິຖາມພາສາຂອງນ້ອງໆ ແລ້ວກະພາສາຂອງໝູ່ບ້ານນຳພີ່ນ້ອງ. ໂຕໄທມາເລີຍນີ້ລະ. ນ້ອງເພິ່ນນອນ ອັນນີ້ໜ້າຈະແມ່ນຜູ້ສາວໃນໝູ່ບ້ານນະທຸກຄົນນະ ໜ້າຈະແມ່ນຜູ້ສາວ. ເອົາ ນ້ອງເພິ່ນນັ່ງນອນຫຼິ້ນນີ້ເດ້ ໂຕຊ້ອນປານີ້. ດຽວເກັບພາບຈຸດອື່ນໆໄປນຳພີ່ນ້ອງ. ວ່າຊິຖ່າຍນ້ອງເພິ່ນ ແຕ່ນ້ອງເພິ່ນກໍອາຍໆ ນ້ອງເພິ່ນອາຍ. ນີ້ຝັ່ງນີ້ບັດນີ້ ພໍ່ເຖົ້າເພິ່ນ ໂອ້ຍ ມາຮອດໝູ່ບ້ານນີ້ເດ້ ພໍ່ເຖົ້າເພິ່ນສານອັນນີ້ຢູ່. ບັດນີ້ມາຮອດນີ້ ດຽວຊິຖາມເປັນພາສາຂອງໝູ່ບ້ານ. ໄຮ່ເຈ້າ ໄຮ່ ໄຮ່. ກ້າຫຸງເຂົ້າແລ້ວກ່ອນແມ່ຕາ ກອດ ກອດນີ້ນະ. ເຈົ້າຢ່າເບິ່ງເຂົ້າມື້ໜ້າຄັນນະພີ່. ໂອ້ຍ ກໍເບັນ ຢ່າເບິ່ງກໍເບັນ ເຂົ້າກລົງໃຫ້ເປກນີ້ນະ. ກິນເລີຍ ເປັນແສນ ແຕ່ເພິ່ນເທາະ 400,000 250,000 250,000 ປືດມາແກ່ເລີຍ. ນີ້ຕິບເຂົ້າ ເວົ້າເລື່ອງຕິບເຂົ້າແລ້ວຊິເອົາ ນີ້ ອັນນີ້ກໍແມ່ນໝົດບໍ່ພໍ່ເຖົ້າ? ອັນນີ້ຫຍັງພໍ່ເຖົ້າ? ໂຕນີ້ໄມ້ຈາມ. ໄມ້ຈາມ ແລ້ວເພິ່ນຈະເອົາໄປປີ້ງຈາມໂຕນີ້. ນີ້ເພິ່ນເລົາອັນນີ້. ໂອ້ ພໍ່ເຖົ້ານີ້ໜ້າຈະ 80 90 ພຸ້ນບໍ່ພໍ່ເຖົ້າ? ກວ່າ ກວ່າ ປໍ ທຸກຄົນເລີຍ ເລົານີ້ແຫຼະ ເລົານີ້ແຫຼະ. 200,000 ນີ້ ມາໃນຮູ້ກວ່າ 21 ໂນນ ແລະ ອັນນັ້ນອັນເກີດ. ໂອ້ ອ້າຍເພິ່ນໄປເອົາອັນຕິບເຂົ້າເດ້ໃນເຮືອນເພິ່ນນະ ເພາະວ່າສາລີລົມພາສາຂອງເພິ່ນນະມື້ກີ້ນະ ໂອບລົມວ່າຊິໄດ້ອັນ ສາລີວ່າຊິຢາກໄດ້ອັນຕິບເຂົ້າ ແຕ່ວ່າດຽວເພິ່ນວ່າເພິ່ນຊິໄປຫາໃຫ້ ເພິ່ນວ່າມີຢູ່ໃນເຮືອນ ເຈົ້າຈະໄດ້ໃຫຍ່ແບບໃດເພິ່ນວ່າ. ແຕ່ວ່າເພິ່ນສານໃຫ້ສັງເກດໃນລວດລາຍທຸກຄົນນີ້ ເຂົ້າມາໃນໝູ່ບ້ານນີ້ ມັນບົ່ງບອກໄດ້ວ່າຄວາມງາມນະ ຄວາມເປັນເອກະລັກ ຫາເຫັນໄດ້ຍາກນະທຸກຄົນ ທີ່ຄົນທີ່ຈະສາມາດຈະເຮັດຂຶ້ນມາແບບນີ້ໄດ້. ທຸກຄົນ ງາມເລີຍ. ດຽວເພິ່ນໄປເອົາໃນເຮືອນເພິ່ນກ່ອນ ເພິ່ນເອົາມາແລ້ວ. ໂຕນີ້ເນາະ. ໂອ້ ໄມ້ບົງຂ້າງແນ່ເດ້ ໄມ້ບົງຂ້າງແນ່. ເພິ່ນຂ້າງໄຟຂ້າງແນ່ທຸກຄົນນະ. ຂະໜາດທີ່ໄມ້ພຸງເດ້ ໂອ້ ແກ່ດີ ແຂງກວ່ານີ້ອີກໄມ້ພຸງ. ບໍ່ ອັນທີ່ມັນຫຼືກັນນີ້ ມັນນີ້ເນາະ. ອໍ ນີ້ເດ້ພີ່ນ້ອງ ເພິ່ນເຮັດໄມ້ ເພິ່ນຂ້າງໄຟໄວ້ຢ່າງດີອັນນີ້. ຕິບເຂົ້າທຸກຄົນ ສາລີຕ້ອງການແລ້ວກໍຢາກໄດ້ເດ້ ຕິບເຂົ້ານີ້ ເນື່ອງຈາກວ່າເອົາໄປໃສ່ເຂົ້າໜຽວ. ສຸດຍອດເລີຍລະ ເພິ່ນຂ້າງໄຟໄວ້ ງາມໆໆໆ. ເຮັດແນວໃດບັດນີ້ ສາລີຊິຊື້ ແຕ່ວ່າມັນເທົ່າໃດເກາະ? 200 200 ນີ້ເດ້ 200 ກໍຄື 200,000 ນະ ເພິ່ນຈະຂາຍໄດ້ອັນນີ້ເດ້. ງາມໆໆໆ ທຸກຄົນ ເອົາ ສາລີມີເງິນຕອນນີ້ມີແຕ່ແສນດຽວນີ້ ແຕ່ວ່າຊິຢືມເງິນນຳໃຜ? ເລີບໜຶ່ງ ສອງເລີບ ສອງເລີບເນາະ. ໂອ້ ໂອ້ ສອງເລີບເດ້ ຕໍ່ກັນລະບໍ່ແທະມານຳນີ້. ເອົາ ສວຍງາມ ສວຍງາມ. ບັດນີ້ໄດ້ເຫັນແລ້ວຕິບເຂົ້າ ນີ້ເພິ່ນຈະຂາຍນະທຸກຄົນນະ. ເອົາ ສານເອງນະ. ຈັກມື້ອັນນີ້ ສານອັນນີ້ ຈື່ບໍ່? ໂອ້ ສອງມື້ໄປເທາະເອີຍ ຕາຍແລ້ວ. ໂອເຄ ສອງມື້ ປາ ສອງມື້ຈັ່ງແລ້ວເພິ່ນວ່າ. ໂອເຄ ໂອເຄ ສອງມື້ຈັ່ງແລ້ວ. ສາລີຕັດພາບອີກເທື່ອໜຶ່ງມາຢູ່ຝັ່ງນີ້. ອັນນີ້ສິ້ນເດ້ ນີ້ໆໆ ສັງເກດນີ້ ເພິ່ນກຳລັງອັນເຮັດໃໝ່ໆເລີຍອັນນີ້ ແຕ່ວ່າຕອນນີ້ນະເພິ່ນບໍ່ໄດ້ຕຳນະທຸກຄົນນະ. ນີ້ສິ້ນ ຫຼາຍໝູ່ບ້ານນະ ສາລີເຄີຍຖ່າຍໃນຄລິບຫຼັງກໍມີ ແຕ່ວ່າບ້ານນີ້ນີ້ມີບໍ່ຫຼາຍເດ້ ໜ້າຈະເປັນບ່ອນທີສອງທີສາມເລີຍ. ສາລີບໍ່ຄ່ອຍເຫັນ. ນີ້ເດ້ເຈົ້າຂອງເອື້ອຍເພິ່ນ ສາລີຖາມແລ້ວເມື່ອກີ້ ເພິ່ນບໍ່ຄ່ອຍມີເວລາວ່າງນະ ເພິ່ນບໍ່ຄ່ອຍມີເວລາວ່າງ. ດຽວຈະຖາມເປັນພາສາໝູ່ບ້ານ. ຄັນໄປຕານບຸກະມົງໄຊຊື່ວ່າ ດູນດາ. ຖາມພາສາຂອງໝູ່ບ້ານນີ້ ນ້ອງໆເຮັດຫຍັງບັດນີ້ລະ? ປາ ເຕັມເລີຍ. ຊິໄປທາງໃດບັດນີ້? ປ່ອຍລອຍໄປໄລ່ເລີຍນີ້. ມີແຕ່ຜູ້ງາມໆ. ນີ້ແຫຼະບັນຍາກາດໃນໝູ່ບ້ານພີ່ນ້ອງ ບັດເຂົ້າມາແລ້ວກະສວຍງາມນະທຸກຄົນນະ. ສວຍງາມໃນຍາມທ່ຽງໆ ຕອນນີ້ເວລານີ້ຈະທ່ຽງນະ ຕອນນີ້ເດ້ ໜ້າຈະ 11 12 ໂມງນີ້ລະທຸກຄົນ. ດຽວເບິ່ງໂມງກ່ອນນີ້. ນີ້ເດ້ ໂອ້ຍ 1 ໂມງທຸກຄົນ. ນີ້ 42 ນາທີ. ເອົາ ເກັບພາບຫຼາຍສ່ວນໄປນຳ. ໂອ້ໂຫ ມຸມນີ້ບັດນີ້ ໃຈກາງໝູ່ບ້ານ ສວຍງາມເລີຍ. ອີກໜຶ່ງຈຸດນະທີ່ສາລີເກັບພາບແລ້ວກໍຖ່າຍທຳເປັນຂັ້ນເປັນຕອນ ເນື່ອງຈາກວ່າແດດແຮງນະ ສາລີກໍຊິພະຍາຍາມລວບລວມພາບກັນແລ້ວກັນ. ນີ້ໆໆ ທຸກຄົນມາຢູ່ຈຸດນີ້ ອັນນີ້ໃຈກາງໝູ່ບ້ານເດ້ ທີ່ສາລີຢູ່ນີ້. ບ່ອນເຂົາຕີເຕັງໂຕນີ້ ມັນເປັນປ້າຍນີ້ເດ້ ນີ້ໆ ບ່ອນຊາວບ້ານເພິ່ນລວມ ເພາະວ່າໃຈກາງອັນນີ້ເພິ່ນຈະຕີເຫຼັກໂຕນີ້. ເຫຼັກໂຕນີ້ນີ້ເປັນເຫຼັກອັນລູກບົ່ມເກົ່າເດ້ໂຕນີ້ເດ້. ມັນບໍ່ແມ່ນເຫຼັກທີ່ເພິ່ນເອົາມາຈາກໂຮງງານອີ່ຫຍັງເມື່ອປັດຈຸບັນນີ້ເດ້. ເຫຼັກເມື່ອກ່ອນເປັນລູກບົ່ມເພິ່ນຕັດເລີຍ ແຕ່ສັງເກດໃນພາບນີ້ມັນໜາຂະໜາດອັນນີ້ນະ. ເພິ່ນຕັດແລ້ວເພິ່ນເອົາມາໄວ້ໃນຈຸດນີ້ ແລ້ວເພິ່ນຈະຫາເຫຼັກນ້ອຍໆອີກມາຕີ ມັນດັງປ້ອງໆໆ ແລ້ວເຂົາເອີ້ນວ່າບ່ອນເຂົາລວມນະ ບ່ອນຊາວບ້ານມາຮວມຕົວໃນຍາມທີ່ມີວຽກສຳຄັນຕ່າງໆນີ້ ເພິ່ນຈະຕີເຕັງ ຢ່າງເຊັ່ນມີເຫດການຫຍັງທີ່ເກີດຂຶ້ນໃນໝູ່ບ້ານ ເພິ່ນຈະຕີໂຕນີ້ ເພາະວ່າຢູ່ໃນສູນໃຈກາງໝູ່ບ້ານເດ້ພີ່ນ້ອງ. ນີ້ເດ້ ເຮືອນຊານບ້ານຊ່ອງກໍອ້ອມຮອບດ້ວຍນີ້ແຫຼະ. ມີໄຟຟ້າຢູ່ໃນໝູ່ບ້ານນີ້ ມີຂໍ້ດີ ສວຍງາມທຸກຄົນເນາະ. ສວຍງາມ ສວຍງາມພາບແລ້ວນີ້. ດຽວຊິເກັບພາບຈຸດອື່ນໆໄປນຳ ຊິພະຍາຍາມເກັບພາບ ບາງທີຈົນຮອດຕອນຄ່ຳໆພຸ້ນແຫຼະ ຕອນມືດໆ ແລ້ວຊິເກັບພາບ. ບາງທີກໍຈະມີງົວມີຄວາຍ ມີຊາວບ້ານມາແຕ່ປ່າ ເພາະວ່າຊ່ວງນີ້ນີ້ ບາງຄົນກໍຈະໄປຮູດເຂົ້າ ອອກໄຮ່ອອກສວນຕ່າງໆ ແຕ່ວ່າສອງສາມມື້ຫຼັງນີ້ມີຝົນຕົກນະ ເພິ່ນບາງຄົນກໍຢູ່ໄຮ່ຢູ່ສວນເລີຍນອນ ແຕ່ບາງຄົນກໍຈະເມືອຊ່ວງຄ່ຳ ໂດຍຊິເກັບພາບຫຼາຍຢ່າງໄປນຳ ໃນຈຸດນີ້. ອ້າວ ເຮັດຫຍັງເນາະນີ້ເນາະ ຫຼາຍຄົນເລີຍ ນ້ອງໆເພິ່ນ. ໂອ້ ພີ່ນ້ອງ ເຮືອນຊົງນີ້ ຊົງດັ້ງເດີມເລີຍນະ ເຮືອນຫຼັງນີ້ຊົງດັ້ງເດີມເລີຍນີ້ ຝາເຮືອນເພິ່ນ. ຝັ່ງພຸ້ນກໍຄວາຍງົວນະ ກະດົງກຸ້ງກິ້ງ. ດຽວຊິຍ່າງໄປບ່ອນອັນຊາວບ້ານ ອັນນີ້ນີ້ມີໝູ່ຄົນໜຶ່ງພາໄປນີ້ ເພິ່ນວ່າມີບ່ອນເຂົາຮູດເຂົ້າທາງໜ້ານະ ເຂົາຮູດເຂົ້າ ຮູດເຂົ້າໃນໄຮ່ໃນສວນນະ ທາງພຸ້ນເນາະ. ເອົາ ເພິ່ນພາໄປເບິ່ງໃນບັດນີ້ເດ້. ໂອ້ ໃນໝູ່ບ້ານນີ້ພີ່ນ້ອງເອີຍ ບ້ານນີ້ເປັນບ້ານໃຫຍ່ບ້ານກວ້າງນະທຸກຄົນນະ. ຊ່ວງທີ່ສາລີຖ່າຍຕອນນີ້ກໍເປັນຊ່ວງອັນທ່ຽງໆ 1 ໂມງ 2 ໂມງ ເປັນຊ່ວງທ່ຽງ. ໂອ້ ບ້ານຊວນ ໂອ້ຍ ຊຸຍນະ ຣວະໂນ ທັກທາຍເພິ່ນນະ ເພິ່ນນັ່ງຫຼິ້ນໃນຕາລາງ ສວຍງາມ ສວຍງາມ. ດຽວເອື້ອຍກ້ອງຟັງທາງໜ້າກ່ອນ. ນີ້ມາຮອດໄຮ່ນີ້ເດ້ ນີ້ເດ້ໄຮ່ ໄຮ່ທຸກຄົນ ນີ້ເດ້ເຂົ້າ ນີ້ຍ່າງໄປຮອດຈຸດນີ້ແລ້ວບັດນີ້ ເພິ່ນຮູດເດ້ ເຂົາເອີ້ນວ່າຮູດເຂົ້ານີ້ ເຂົາດຶງໆເດ້ ເຂົາເອົາມືນີ້ດຶງເອົາເປັນເມັດເປັນເມັດ. ສັງເກດນຳກັນທຸກຄົນ ແລະເບິ່ງນຳກັນນີ້ ຄົນຫຼາຍໆ ປາໂທ້. ສວຍງາມເດ້ວິວນະ ພູ ສັງເກດພູນະ ສວຍງາມເລີຍ. ມາຮອດນີ້ແລ້ວນີ້ ນີ້ບ່ອນໄຮ່ເພິ່ນເດ້ ປໍ ທຸກຄົນເອີຍ ນີ້ມັນລົມຊາບລາບເລີຍທີນີ້ເດ້. ເພິ່ນກຳລັງຮູດຢູ່ຝັ່ງນັ້ນ. ເອົາ ເຂົ້າ ເຂົາເອີ້ນວ່າເຂົ້ານ້ອຍນະ ນີ້ນະ ນີ້ເດ້ ເປັນເມັດໆແບບນີ້ ປໍ ເຕັມເລີຍນະນີ້ນະ. ເອົາ ມາຮອດສະຖານທີ່ເພິ່ນຮູດເຂົ້າໃນໝູ່ບ້ານແລ້ວນີ້ ນີ້ແຫຼະ ກັດແມັດ ກັດແມັດນະບໍ່? ນີ້ເດ້ ບ່ອນທີ່ສ້າງ ນີ້ ບ່ອນເຈາະ. ເອົາ ເຂົ້າໄຮ່ ເຂົາເອີ້ນວ່າເຂົ້າໄຮ່ຕົວນີ້ນະ. ສາມາດພົບເຈີ ປ້ອຍເອີຍ ດາວກະເຮີມ ທີ່ນະໄປນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນ. ກໍຫົກຄົນນີ້ມີແຕ່ແມ່ຍິງໝົດເດ້ທຸກຄົນ. ສາລີຢອກເອື້ອຍເພິ່ນວ່າມື້ນີ້ແລ້ວແລ້ວບໍ່ ແລ້ວເພິ່ນວ່າ. ອັນນີ້ສອງມື້ສາມມື້ເນາະ ແລ້ວມື້ນີ້ບໍ່? ບໍ່ ບໍ່ໄດ້ແລ້ວ. ສອງມື້ນີ້ແຫຼະລົງອັນນີ້. ເອົາ ຫາກະສອງມື້ເຂົ້າໂຄດ. ຫາກະສອງມື້ນີ້ເນາະ. ເອົາ ຫາກະສອງມື້ນີ້ວ່າຊັ້ນ. ສັງເກດເພິ່ນດຶງນະ. ລູກໆຫຼານໆນີ້ບໍ່ໄດ້ມາຮູດນຳບໍ່ເຖົ້າ? ກ່ອນລະມອນ ອາກິກະໂມນກໍໄມ້ນີ້ ເຍາະມານີ້. ແລ້ວກໍຊອດເນາະ. ເອົາ ເປັນການອົບຮົມພາສາຂອງໝູ່ບ້ານນະ. ສາລີກໍຖາມວ່າລູກຫຼານເພິ່ນນີ້ບໍ່ໄດ້ມາອັນຮູດບໍ່? ເຂົາເອີ້ນວ່າຮູດເດ້ຕົວນີ້ເດ້. ນີ້ເພິ່ນຮູດກັນແບບນີ້ລະ ຮູດເຂົ້າໄຮ່ ເຂົາເອີ້ນວ່າຮູດເຂົ້າໄຮ່. ລະດູຮູດເຂົ້ານີ້ຈະເກີດຂຶ້ນໃນຊ່ວງນີ້ລະ ຊ່ວງເດືອນ 9 ນະ ສ່ວນຫຼາຍ. ເຂົ້ານີ້ເຂົ້າແບບເຂົ້າໃໝ່ເດ້ທຸກຄົນ ຊ່ວງເດືອນ 9 ເດືອນ 10. ບາງບ່ອນນີ້ເຂົາກ່ຽວ ກ່ຽວນີ້ເຂົານິຍົມເຂົ້ານາ ແຕ່ວ່າເຂົ້າໄຮ່ນີ້ເຂົານິຍົມເຮັດກັນແບບນີ້ລະ ເຂົາດຶງອັນນີ້ນະ ເຂົາເອົາມືດຶງອັນນີ້ ເຂົາເອີ້ນວ່າຮູດເຂົ້າ. ຢ້ານບາດມືເດ້ທຸກຄົນ ຄຳວ່າເປັນມືບາດມືນັ້ນມັນດຶງບໍ່ໄດ້ເດ້ອັນນີ້ເດ້ ເພາະວ່າເມັດເຂົ້າມັນກໍແຂງຢູ່ ມັນເປັນເມັດໆ ອັນແຂງໆເດ້ ເປືອກນີ້ແຫຼະ. ເອົາ ບາດນີ້ ໄປກ່ອນເດີ ບາດນີ້ໄປກ່ອນເດີ ສູ້ໆເດີເອື້ອຍເດີ. ໄປກ່ອນບາດນີ້ ເອົາ ຂອບໃຈຄືກັນ ໄດ້ເກັບພາບ ເປັນຂັ້ນຕອນໃນຊ່ວງລະດູເກັບກ່ຽວເຂົ້ານີ້ລະ ຊ່ວງເດືອນ 9 ທີ່ລາວ ເດືອນນັ້ນ. ບາດນີ້ເຂົ້າມາໃນໝູ່ບ້ານ ອັນນີ້ງົວເດ້ ເພິ່ນບາງໂຕງົວມາບ້ານແລ້ວນີ້ ບາງໂຕງົວມາບ້ານແລ້ວ. ບ້ານນີ້ເປັນບ້ານທີ່ມີຄວາມເປັນທຳມະຊາດຫຼາຍໆ ພີ່ນ້ອງ ເປັນບ້ານໃຫຍ່ນະ. ສາລີອອກຈາກຈຸດບ່ອນເຂົາເອີ້ນວ່າຮູດເຂົ້ານະ ຊາວບ້ານຮູດເຂົ້າ ເຂົ້າໄຮ່ ແລ້ວມາຢູ່ໃນອີກຊອດໜຶ່ງຂອງໝູ່ບ້ານບາດນີ້. ດຽວເກັບພາບຫຼາຍຢ່າງໄປນຳ. ອັນນີ້ເລົ້າເຂົ້ານີ້ ສັງເກດນີ້ ອັນນີ້ແຫຼະເຂົ້າທີ່ເຂົາຮູດນະ. ບັດຍາມທີ່ເຂົາຮູດແລ້ວ ຫຼືວ່າເຂົາໃສ່ກະບຸງກະຫຍັງຕ່າງໆ ທີ່ເອົາເມືອໃນເຮືອນໃນຊານ ແລ້ວເພິ່ນຈະເອົາມາຖອກໄວ້ໃນຈຸດນີ້ເດ້. ນີ້ເດ້ ເພິ່ນເອົາຂຶ້ນໄວ້ໃນນີ້ແຫຼະ ເຂົາເອີ້ນວ່າເລົ້າເຂົ້າ ສະຖານທີ່ເກັບເຂົ້າຂອງເພິ່ນນະ. ແຕ່ວ່າເສົານີ້ ສັງເກດເສົານີ້ເປັນເສົາກົມເດ້ ເພິ່ນເຮັດເດ້ ເສົາກົມ ຫຼືວ່າໄມ້ກົມໝົດເລີຍ ແຕ່ວ່າແກ່ນເດ້ ຕາມເບິ່ງນີ້ ເສົາກົມສູງຕົວນີ້ ສັງເກດນີ້ ເຂົາເຮັດສູງເລີຍ. ເນື່ອງຈາກວ່າເຂດນີ້ມັນມີນ້ຳມັນຖ້ວມຢູ່ ແຕ່ວ່າເປັນຊ່ວງນ້ຳຂຶ້ນຫຼາຍໆນະ ນ້ຳຖ້ວມຢູ່ ແລ້ວເພິ່ນກໍຈະມາຍົກສູງ ແລ້ວເຮັດສູງແບບນັ້ນລະນີ້. ມຸມນີ້ຂອງໝູ່ບ້ານບາດນີ້ ອະນຸຍາດອວຍໆກ້ອງເດີພີ່ນ້ອງເດີ ຄລິບນີ້. ບ້ານນີ້ເປັນບ້ານເກົ່າແກ່ດັ້ງເດີມ ສວຍງາມທຸກຄົນ. ໂອ້ ເຮືອນນີ້ໜ້າຈະເປັນເຮືອນໃໝ່. ນີ້ເດ້ ງົວຊາວບ້ານນີ້ ບາງໂຕກໍເລີ່ມມາບ້ານມາເຮືອນແບບນີ້ແຫຼະນີ້ ໃນຊ່ວງຄ່ຳໆນະ 1 ໂມງ 2 ໂມງ. ໂອ້ ບັນຍາກາດພີ່ນ້ອງເອີຍ ສວຍງາມເລີຍ. ຄ່ອນຂ້າງຫາເຫັນໄດ້ຍາກນະ ຖ້າວ່າເປັນເຂດທີ່ມີການພັດທະນາຫຼາຍໆຢ່າງ ແລ້ວກໍຄ່ອຍໆຈາງຫາຍໄປໃນສິ່ງທີ່ສາລີຖ່າຍ ສິ່ງທີ່ເກີດຂຶ້ນໃນວິດີໂອກໍຄ່ອຍໆຈາງຫາຍໄປ. ສາລີເຊື່ອວ່າອີກຫຼາຍໆປີຂ້າງໜ້າ ປະມານອີກ 100 ປີ 200 ປີຂ້າງໜ້ານີ້ ສາລີເຊື່ອວ່າພາບເຫຼົ່ານີ້ແຫຼະ ສິ່ງທີ່ສາລີອະທິບາຍແຕ່ລະຢ່າງ ແຕ່ລະຈຸດ ແຕ່ລະຊັອດໃນວິດີໂອ ຈະຄ່ອຍໆຈາງຫາຍໄປຕາມການເວລາ. ພີ່ນ້ອງເນາະ ນີ້ ສວຍງາມເລີຍທຸກຄົນ ພາບເຫຼົ່ານີ້ ຕົ້ນພ້າວ ຕົ້ນມ່ວງ ເຄື່ອງປູກ ບົ່ງບອກໄດ້ວ່າພາບຍັງ ຄົງເປັນທຳມະຊາດເກົ່າແກ່ດັ້ງເດີມທີ່ໝູ່ບ້ານແຫ່ງນີ້. ຢູ່ມຸມນີ້ອີກບັດນີ້. ໂອ້ ເຮືອເພິ່ນນີ້ພີ່ນ້ອງ ເຮືອເກົ່າແກ່ເດ້ນະ ເຮືອອາລູມີນຽມ ງາມເລີຍລຳນີ້ ເພິ່ນເກັບຮັກສາໄວ້ນະ. ຝັ່ງນີ້ຄວາຍ ຄວາຍງາມ ຄວາຍຕຸ້ຍໆມາເລີຍ ເພິ່ນລ້ຽງຄວາຍໃນຕາມໝູ່ບ້ານນີ້ລະ. ດຽວຊິຖາມພາສາຂອງນ້ອງໆ ແລ້ວກໍພາສາຂອງໝູ່ບ້ານ. ແຕຣະແມ່ຍະ ແຕຣະແມ່ຍະເລີຍ. ອັ່ງມານຳເບິ່ນບໍ່? ອັ່ງມານຳເບິ່ນບໍ່? ມາໄຂ່ ມາໄຂ່ ອັ່ງກໍແກ່ໆໄດ້ ແກ່ໆແລ້ວມາໄຂ່ ມາໄຂ່. ສະລີຫຍອກນ້ອງເພິ່ນທຸກຄົນ. ຄວາຍນ້ອງເພິ່ນໝົດແລ້ວນີ້ ເພິ່ນລ້ຽງນີ້. ອັນນີ້ໂຕເຖິກເລີຍໂຕນີ້ ໂອ້ ໃຫຍ່ເລີຍໂຕນີ້. ວ່າຊິຢືມປີ້ງຈັກໂຕ ນ້ອງເພິ່ນວ່າເຂົາຮ້າຍນະ ຫຍອກນ້ອງເພິ່ນ. ໂຕເຖິກໂຕນີ້ໃຫຍ່ເລີຍ ຫຳອ່ອນຕ່ອນຢູ່ນີ້. ໂອ້ ເອົາ ອີກ 2 ປີ 3 ປີຊິປ່ອຍອອກແລ້ວ ຕາມເບິ່ງນີ້. ບັນຍາກາດໃນໝູ່ບ້ານສວຍງາມ ກະດຸງກະດິງ ກະລຸງກົງກັງ ສຽງງົວສຽງຄວາຍ ຊ່ວງເວລາ 2 ໂມງ. ພີ່ນ້ອງເອີຍ ໄດ້ເກັບພາບຫຼາຍສ່ວນ ຫຼາຍຈຸດ ຫຼາຍບ່ອນໄປນຳ ຫຼາຍກິດຈະກຳ ສິ່ງທີ່ເຜີຍແຜ່ ແລະ ເອີ່ຍເຖິງໃນຄລິບ ໃນໝູ່ບ້ານແຫ່ງນີ້. ໂອ້ ເຢັນເລີຍຈຸດນີ້. ເອົາ ບັດນີ້ເກັບພາບຫຼາຍຈຸດໄປນຳ. ໂອ້ ອັນນີ້ນະ ຈະແມ່ນຜູ້ສາວບໍ່ ໜຶ້ງເຂົ້າໜຶ້ງນ້ຳນີ້ ໃນເຮືອນເພິ່ນ. ທາງໜຶ່ງຈຸດນີ້ນີ້ແຫຼະພີ່ນ້ອງ ເຂົ້າ ເຂົ້າທີ່ສາລີຖ່າຍເມື່ອກີ້ ໂຕກໍຮູດນະ ເປັນເມັດແບບນີ້ ບັດຍາມມັນອອກມາເປັນເມັດນີ້ ກໍສາມາດເອົາໄປບົດ ເອົາໄປສີ ໄປຕຳໄດ້. ເພິ່ນຕາກແດດໄວ້ນະ ເຈົ້າຂອງເຖົ້າເພິ່ນ. ມີຕຽງແຕ່ບໍ່ໃຫ້ບໍ່ເອີຍ? ຫາຕາໄງໃນເນາະ. ຖາມເປັນປະຊາຊົນເຜົ່າ ເພິ່ນຕາກໄວ້ນີ້ ໜ້າຈະມື້ນີ້ນະ ເພິ່ນຕາກໄວ້. ອັນນັ້ນລູກສາວ ກໍກະໂມດວ່າແຍະບານະກະຢາ. ນີ້ເດ້ ລູກສາວເພິ່ນເຮັດວຽກທາງນັ້ນ ເສຍຫຍ້າອັນນັ້ນ ເລົ້າເຂົ້ານັ້ນນະ ເພິ່ນເສຍຫຍ້ານະ. ລູກສາວເພິ່ນນັ້ນແລ່ນເລີຍນະ ອາຍ. ເອົາ ສາລີເກັບພາບຫຼາຍສ່ວນຫຼາຍບ່ອນໄປນຳໃນໝູ່ບ້ານທຸກຄົນ. ອີກໜຶ່ງບັນຍາກາດ ໂອ້ ທາງນັ້ນເພິ່ນມາແຕ່ໄຮ່ແຕ່ສວນ. ໂອ້ ໃນຍາມຄ່ຳທຸກຄົນ ຫຼາຍໆຢ່າງນະ ສາລີຢູ່ໃນຈຸດນີ້ນີ້ ຜູ້ສາວນ້ອງໆ ຜູ້ບ່າວຊຸມແຊວເລີຍຈຸດນີ້ ເພິ່ນພາກັນກິນໝ້ຽງໝາກກະຖິນນີ້. ໂອ້ ທັງແບທັງອັນນັ້ນພ້ອມ ສາມສີ່ຄົນນີ້ແມ່ນໝົດເດ້ນີ້ ສາວໂສດໃນໝູ່ບ້ານໝົດ ແຕ່ວ່ານ້ອງເຂົາຄ່ອນຂ້າງອາຍນະ. ດົງຍາວເລີຍດິນະໝອມ ການດົງໃນນາວເຈ້ ໄປເລະ ເລະໄປດົງເມີຍໄປເລະ ເມີຍໄປເລະ ກະໃນບໍ່ປະກີ້ນີ້ ເພິ່ນຕູນນະ. ໂອ້ ນີ້ນ້ອງເພິ່ນກິນກັບແບກັບອັນນັ້ນພ້ອມ. ເອົາ ສວຍງາມພີ່ນ້ອງ ບັດນີ້ໃນໝູ່ບ້ານນີ້ ຢູ່ເຮືອນແລ້ວນີ້ ຜູ້ໄປເອົານ້ຳແລ້ວນະ. ໂອ້ ດຽວໄປເບິ່ງບ່ອນນ້ຳນະທຸກຄົນນະ ນ້ຳ ເພິ່ນເອົານ້ຳ ເພິ່ນໄປເອົານ້ຳສ້າງ ນ້ຳອ່າງນະ ນ້ຳບາດານນີ້ແຫຼະ. ດຽວເກັບພາບຈຸດພຸ້ນນະ ນີ້ກຳລັງຍ່າງໄປຈຸດນ້ຳນັ້ນແຫຼະ ມາແຕ່ເອົານ້ຳຄືກັນນະນີ້ ເພິ່ນໄປເອົານ້ຳຄືກັນນະ ເອົານ້ຳເມືອເຮືອນເມືອບ້ານ. ໄປເບິ່ງບ່ອນນ້ຳນະ ອັນນີ້ບ່ອນເພິ່ນເອົານ້ຳນີ້ແຫຼະ ນ້ຳສາລີຖ່າຍ ຜູ້ຄົນຍ່າງໄປຍ່າງມານີ້ກໍຫຼາຍຄົນ. ບັດມາຮອດບ່ອນເອົານ້ຳນີ້ເດ້ ນ້ຳນີ້ເປັນນ້ຳລວມນະ ໝົດໝູ່ບ້ານນະ ເພິ່ນເອົານ້ຳໃນຈຸດນີ້ລະ ເປັນນ້ຳລວມຂອງໝູ່ບ້ານ. ນ້ຳບາດານນະ ເພິ່ນໄດຂຶ້ນດ້ວຍໄຟຟ້າ ໄດຂຶ້ນທີ່ອ່າງເກັບຢູ່ເທິງນັ້ນແຫຼະ ແລ້ວກໍປ່ອຍລົງອີກບາດນີ້. ໝົດໝູ່ບ້ານນີ້ໃຊ້ນ້ຳໃນຈຸດນີ້ລະ ເປັນແຫຼ່ງນ້ຳສຳຄັນ ຫຼໍ່ລ້ຽງຊີວິດຂອງຊາວບ້ານ ກໍຄືນ້ຳກິນນ້ຳໃຊ້. ນີ້ກໍນ້ອງຄົນໜຶ່ງອີກ ໄປເອົານ້ຳຄືກັນ. ໂອ້ ທຸກຄົນ ເອົາ ໄດ້ເຫັນເລື່ອງລາວວິຖີຊີວິດ ຂະນະທີ່ຝັ່ງໜຶ່ງກໍເລີ່ມມາເອົານ້ຳຕ່າງໆ ຜູ້ຊາຍຜູ້ສາວກໍເລີ່ມມາເອົານ້ຳໃນຈຸດນີ້ລະ ໃນຊ່ວງຄ່ຳໆ ພີ່ນ້ອງເນາະ. ອີກໜຶ່ງຄລິບ ແລະ ບັນຍາກາດ ໂອ້ ອັນນັ້ນ ນ້ອງຄົນໜຶ່ງກໍມາແລ້ວນະ ນ້ອງເຕີຍ. ສາລີເຄີຍຖ່າຍນ້ອງເພິ່ນເດ້ ເຄີຍຖ່າຍຄລິບນ້ອງເພິ່ນຢູ່ໃນໝູ່ບ້ານແຫ່ງນີ້. ເພິ່ນມາເອົານ້ຳຄືກັນນະ ຄຸໃຫຍ່ເລີຍນະ. ນ້ອງເຕີຍບາດນີ້ ສອງທ່ຽວແລ້ວ ສາລີຖາມນ້ອງເພິ່ນ ນີ້ ເອື້ອຍເພິ່ນນີ້ ຊ່ອງເລີຍ ຊ່ອງຕົກເລີຍນະ. ໂອ້ໂທ້ ນ້ອງເຕີຍບໍ່ໄດ້ໄປທາງໃດບໍ່ ນ້ອງເຕີຍ? ນ້ອງເພິ່ນນີ້ ສາລີເຄີຍຖ່າຍໃນຄລິບໜຶ່ງນະພີ່ນ້ອງນະ ເຄີຍອອກຊ່ອງສາລີຢູ່ເດ້ ສຳລັບນ້ອງເຕີຍນີ້. ອາຍຸອານາມເທົ່າໃດກໍ ຈັກປີກໍ 16 ບໍ່ 16 ປີ ນ້ອງເຕີຍ. ຜູ້ສາວອີກຄົນໜຶ່ງໃນໝູ່ບ້ານນະ ທີ່ສາລີເຄີຍຖ່າຍຄລິບໜຶ່ງສຳລັບນ້ອງເຕີຍ. ມາມື້ນີ້ກໍພໍນ້ອງເພິ່ນມາເອົານຳພໍດີເລີຍ. ບາດນີ້ນ້ອງເພິ່ນນີ້ເມືອແລ້ວ ອັນນີ້ຜູ້ສາວໝົດເດ້ ອັນນີ້ສອງຄົນນີ້ຜູ້ສາວໝົດ. ນ້ອງເຕີຍນີ້ກໍຜູ້ສາວໃນໝູ່ບ້ານນີ້ລະ ເຄີຍອອກຄລິບສາລີຄລິບໜຶ່ງຢູ່ ສຳລັບນ້ອງເຕີຍ. ເພິ່ນເອົານຳໄດ້ ໄປເບິ່ງໃກ້ໆກ່ອນ. ບາງມື້ກໍພໍຜູ້ແຊຜູ້ສາວນຳ ບາງມື້ກໍບໍ່ໄດ້ພໍ ເພາະວ່າເພິ່ນກໍເຮັດວຽກເຮັດອັນນັ້ນຫຼາຍໆຢ່າງຫັ້ນແຫຼະ ຊ່ວງຄ່ຳ. ນ້ອງເຕີຍ ໄປຖ່າຍຄລິບໜຶ່ງໃນເຮືອນນ້ອງເພິ່ນ. ນີ້ ບາດນີ້ນ້ອງເພິ່ນເອົາເມືອແລ້ວ. ຖັງໜຶ່ງນີ້ໜັກເຕີບເດ້ ໂຕນີ້ໜ້າຈະ 30 ໂລພຸ້ນແຫຼະ ປະມານ 20 ໂລນີ້ແຫຼະພີ່ນ້ອງ 20 ໂລນີ້ແຫຼະນີ້. ປາໂທ້ ໜັກໆໆໆ ປານນີ້. ເຮືອນນ້ອງເພິ່ນ ຈາກຈຸດນີ້ໄປຫາເຮືອນນ້ອງເພິ່ນກໍເກືອບ 200 ແມັດນະ ຈາກຈຸດທີ່ສາລີຢູ່ນະ ເກືອບ 200 ແມັດ. ນ້ອງເຕີຍ ປໍ ແມ່ເຕີຍປ່ຽນເລີຍ. ນ້ອງເຕີຍເອົານຳເມືອບ້ານເມືອເຮືອນ. ປານຕະຫຼາດຫຼາຍ ປານຕະຫຼາດຄັກເອີ ມັນຄິດໄປເລີຍ. ເອົາ ຊິຕາມນ້ອງເພິ່ນໄປຈົນຮອດເຮືອນນະ ຮອດເຮືອນແລ້ວກໍຊິໄດ້ກັບຄືກັນ. ສາລີມືດນະ ຕອນນີ້ຖ່າຍຍາວເກີນໄປ ອາດຈະເປັນຄລິບໜຶ່ງທີ່ວ່າຍາວ ແລະ ມືດ. ທາງນັ້ນກໍຜູ້ສາວໝົດແລ້ວນະ ສອງຄົນ ສາມຄົນ ສີ່ຄົນນະ. ຕອນເປາະ ກຽງເດີ ໄປອັນນະເປາະຕີເນາະ ຊິຖ່າຍຕອນເປາະ ທາງກຽງເດີ ທາງຕະເຣຍນີ້. ຊິຮອດເຮືອນນ້ອງເພິ່ນແລ້ວເດ້ບາດນີ້. ນີ້ເບິ່ງທາງນະ ໂອ້ ຊີວິດປະຈຳວັນນະ ພີ່ນ້ອງນະ. ອັນນີ້ເປັນທ່ຽວທີສອງນະ ນ້ອງເພິ່ນວ່າທີສອງ ທີສາມແລ້ວນະ ຫຼາຍທ່ຽວແລ້ວຕັ້ງແຕ່ມື້ເຊົ້າ. ນີ້ຮອດເຮືອນນ້ອງເພິ່ນແລ້ວນີ້ ນີ້ເດ້ເຮືອນນ້ອງເພິ່ນຫຼັງນີ້ແຫຼະ ສາລີເຄີຍຖ່າຍໃນຄລິບໜຶ່ງຢູ່ ລະຫວ່າງສອງສາມມື້ສີ່ມື້ຫຼັງນະ. ຂຶ້ນເຮືອນແລ້ວນະ ຂຶ້ນເຮືອນແລ້ວ. ຫັ້ນເດ້ພີ່ນ້ອງ ນ້ອງເພິ່ນຂຶ້ນເຮືອນແລ້ວ. ນັ້ນແຫຼະເຮືອນນ້ອງເຕີຍ ຜູ້ສາວຄົນໜຶ່ງໃນໝູ່ບ້ານ. ກະອີກໜຶ່ງກິດຈະກຳທີ່ສາລີສາມາດຖ່າຍທຳ ແລະ ເກັບພາບເລັກໆນ້ອຍໆໃຫ້ FC ໄດ້ຊົມນະພີ່ນ້ອງນະ ໃນຍາມແລງໆ ວິຖີຊີວິດ ບາງທີຜູ້ສາວ ບາງທີເອື້ອຍໆປ້າໆ ບາງບ່ອນກໍຫຼາຍຄົນນັ້ນແຫຼະ ໄປເອົານ້ຳໃສນ້ຳຕ່າງໆ. ອັນນີ້ນ້ອງເພິ່ນອີຫຍັງອັນນີ້ ອະລອຍ? ດຽວຊິຖາມພາສາຂອງໝູ່ບ້ານນະ. ຕົວ ញຊອເບີມເລີຍນີ້ລະ. ຊອເບີມ ປາເບີມເລີຍ. ໂອ້ ກັນເລະຢູ່ ຕີ ອັນເລະຊອກນີ້. ໂອ້ ອັນນີ້ເຂົາຂຶ້ນເອງເລີຍນະ ຄືເຂົາຂຶ້ນໄປເອົາເອງນະ ຕົ້ນໝາກພ້າວສູງບໍ່? ຕົ້ນໃດລະ? ຕົ້ນທາງຫຼັງອ້າຍນີ້ບໍ່? ປໍໂທ້ ຂຶ້ນເອົາເອງເລີຍ. ຈັກໜ່ວຍນີ້? ໜ່ວຍດຽວນີ້ບໍ່ລະ? ສາມໜ່ວຍ ສາມໜ່ວຍ ສາມໜ່ວຍ. ອໍ ເຂົາຂຶ້ນໄປປິດເອງເອົາເອງເດ້. ໝາກພ້າວ ຫຼືວ່າໝາກພ້າວນີ້ນີ້ ສັງເກດຕົ້ນນີ້ ທາງຫຼັງນີ້ ຕົ້ນນີ້ ເອົາກ້ອງຟັງຕົ້ນນີ້ ນີ້ ຕົ້ນສູງໆນະ ເພິ່ນຂຶ້ນໄປເອົານະ. ວ້າໂທ້ ໃນເຂດເຮືອນນ້ອງເຕີຍ. ອັນນີ້ໜໍ່ໄມ້ ເພິ່ນກໍຄ້າງໜໍ່ໄມ້ ອັນນີ້ນະ ຄວັນຕວດໆຢູ່. ປ້າໂທ້ ເອົາ ໜໍ່ໄມ້. ນ້ອງເຕີຍ ບາດນີ້ອວຍກ້ອງຝັ່ງນ້ອງເຕີຍ ນ້ອງເຕີຍ ແລະຕໍ່ໄປເຮັດຫຍັງບາດນີ້? ໜຶ້ງເຂົ້າແລ້ວບໍ່? ໜຶ້ງແລ້ວ. ຕໍ່ໄປກໍ ເອົ້າ ພໍ່ແມ່ໄປທາງໃດໝົດບາດນີ້? ເຂົາໄປວຽກ ຂຶ້ນພູ. ນ້ອງເຕີຍຢູ່ຜູ້ດຽວໃນເຮືອນກັບນ້ອງເນາະ. ເອົາ ອ້າຍກັບກ່ອນເດີ ອ້າຍເຕີຍເດີ. ອ້າຍຖ່າຍເຈົ້າຂັ້ນຕອນສຸດທ້າຍໃນຄລິບ ຖ່າຍຕັ້ງແຕ່ມື້ເຊົ້າແລ້ວ ແຕ່ເວັນໆແລ້ວ ມື້ວານອ້າຍມາຕອນ 1 ໂມງ 1 ໂມງ. ອີກຢ່າງນ້ຳຫຼາຍ ມື້ໜ້າກ່ອນ ຄັນອ້າຍມີເວລາຊິພາຊອນໄປຫຼິ້ນນ້ຳ ບາງທີໄປຖ່າຍທຳຄລິບກິດຈະກຳຂອງນ້ອງເພິ່ນ ຄລິບຕໍ່ເນື່ອງ ພີ່ນ້ອງນະ. ອ້າຍກັບກ່ອນເດີ ຂອບໃຈຫຼາຍໆ. ມື້ໜ້າບາງທີກໍມີຂອງມາຝາກມາຕ້ອນນ້ອງເພິ່ນນະ. FC ກໍໜ້າຈະຈື່ນ້ອງເຕີຍ ສາລີເຄີຍຖ່າຍໃນຄລິບໜຶ່ງຢູ່ເດ້. ກັບກ່ອນ ກັບກ່ອນບາດນີ້. ນີ້ຄືເລື່ອງລາວທີ່ສາລີຖ່າຍທຳໃນຈຸດນີ້ ກໍຄືໃນເຮືອນນ້ອງເຕີຍ ແລ້ວກໍລວບລວມພາບໃນໝູ່ບ້ານນ້ອງເພິ່ນເດ້. ຄລິບນີ້ຫຼາຍຊັອດ ຫຼາຍມຸມ ຫຼາຍມອງ ກິດຈະກຳ ສິ່ງທີ່ເກີດຂຶ້ນ ເລົ່າບາງສ່ວນບາງຕອນໃນຊ່ວງຍາມແລງໃນໝູ່ບ້ານແຫ່ງນີ້ ພີ່ນ້ອງເນາະ. ນ້ອງເຕີຍກໍອີກສາວຄົນໜຶ່ງໃນໝູ່ບ້ານ. ສາລີມາຢູ່ຈຸດນີ້ທຸກຄົນ ບາດນີ້ໃນເຮືອນນີ້ ມັນມີໝໍ້ອັນນີ້ນະ ສາລີໂອ້ລົມກັບເອື້ອຍເພິ່ນແລ້ວ ເມື່ອກີ້ກໍຖາມໄປຢູ່ນີ້ ນີ້ ໝໍ້ອາລູມິນຽມ ໝໍ້ອາລູມິນຽມດັ້ງເດີມນະ ອັນນີ້ນະ ໂຍມ ໝໍ້ເພິ່ນເຮັດເອົາເອງເດ້. ແລ້ວກໍສິ່ງໜຶ່ງທີ່ແປກໆເລີຍ ນີ້ໆ ອັນນີ້ກໍໝໍ້ທອງ ອັນນີ້ໜ້າຈະເປັນທອງເຫຼືອງທອງແດງ ອັນນີ້ນະ ນີ້ ໝໍ້ຈາກຍຸກເມື່ອກ່ອນເດ້ ນີ້ເດ້ ສັງເກດໃນພາບນີ້ທຸກຄົນ ເພິ່ນຍັງອະນຸລັກໄວ້ ແລະ ຍັງຫຼົງເຫຼືອໃຫ້ເຫັນ. ແລ້ວກໍເຄື່ອງຂອງເກົ່າໆນີ້ຫຼາຍໆຢ່າງເດ້ ແຕ່ວ່າໂຕນີ້ນີ້ ຄຸນີ້ຍຸກສະໄໝນີ້ ຄຸນີ້ ແຕ່ວ່າໂຕນັ້ນເມື່ອກ່ອນເດ້ ຍຸກນີ້ ນີ້ໆ ໂຕນີ້ ໂຕນັ້ນເປັນຄຸເມື່ອກ່ອນ ແຕ່ວ່າອັນນີ້ໃໝ່ ອັນນີ້ກໍເຄື່ອງເກົ່າ ຄ່ອນຂ້າງຫາເຫັນໃນໝູ່ບ້ານນະ ເຄື່ອງຂອງເກົ່າໆ ຢ່າງເຊັ່ນເສດອາລູມິນຽມຕ່າງໆ ໃນເຮືອນ ອ້າຍຄົນໜຶ່ງໃນໝູ່ບ້ານນີ້ແຫຼະ ນີ້ ສາລີຮູ້ຈັກໃນເຮືອນ ຖາມໂອ້ລົມ ແລ້ວກໍຖ່າຍທຳຖ້ວຍໝໍ້ຂອງເພິ່ນໃນຂອງບູຮານ. ເອົາ ບັດນີ້ຊົມຈຸດອື່ນ ມາຢູ່ມຸມນີ້ອີກ ບັດນີ້ສາລີອອກຈາກຈຸດທີ່ສາລີຖ່າຍໃນຈຸດນັ້ນ ໃນເຮືອນນະ ມັນມີຂອງເກົ່າ ກໍຄືໂລຫະອາລູມິນຽມ. ນີ້ ມຸມນີ້ກໍສວຍງາມທຸກຄົນໃນໝູ່ບ້ານ. ມາເຫັນຍ່າງມາທາງນີ້ ເອື້ອຍເພິ່ນເຮັດອັນນີ້ນະທຸກຄົນ ນີ້ ເພິ່ນຕຳຜ້າຕຳສິ້ນ. ຕອນທີ່ສາລີເຂົ້າມາແຕ່ບິດນະ ເພິ່ນບໍ່ໄດ້ເຮັດເດ້ ຕອນນີ້ເພິ່ນເຮັດແລ້ວນີ້. ເອົ້າ ຄັນເມຍຕາສາຍເດ້ເອີຍ ເມຍຕາມັນສາຍເດ້ ສາຍ. ເອົາ ເວົ້າພາສາຂອງໝູ່ບ້ານນະ ໄດ້ເຫັນຂັ້ນຕອນທີ່ເພິ່ນເຮັດຂຶ້ນແບບນີ້ ກໍສາມາດ ເຂົາເອີ້ນວ່າສິ້ນ ສິ້ນສາມາດໃຊ້ງານໄດ້ ເປັນຫຍັງເນາະຈຸດນີ້. ສາລີຖ່າຍທຳເປັນຄັ້ງທີສອງແລ້ວຈຸດນີ້. ເອົາ ອວຍຈຸດອື່ນໆໄປນຳພີ່ນ້ອງ ໃນໝູ່ບ້ານນີ້. ເວລາກໍເລີ່ມຄ່ຳມືດແລ້ວນະຕອນນີ້. ນີ້ ມາຝັ່ງນີ້ ຝັ່ງນີ້ເພິ່ນຫຼິ້ນກິລາຢູ່ນະ ໄວລຸ້ນໃນໝູ່ບ້ານນັ້ນນະ. ຫຼິ້ນກິລາອັນເຂົາເອີ້ນວ່າເຕະກະຕໍ້ ໝາກກະຕໍ້. ໃນຍາມຄ່ຳໆ ພີ່ນ້ອງເນາະ ຄົນນີ້ເລີ່ມຫຼາຍເດ້ ຊ່ວງຄ່ຳໆ ອັນນີ້. ເກັບພາບຫຼາຍສ່ວນໄປນຳ ຫຼາຍກິດຈະກຳໄປນຳ. ນີ້ ຝັ່ງນີ້ເຕະຕໍ່ ຫຼິ້ນກິລານີ້ ໃນຍາມຄ່ຳໆ ກໍສາມາດພົບເຈີ ແລະ ເຫັນໃນຈຸດເຂດຊົນນະບົດຕ່າງໆ ແລ້ວກໍໝູ່ບ້ານນີ້ເດ້. ເຕະໝາກກະຕໍ້ ກິລາລັກສະນະນີ້ຈະເກີດຂຶ້ນໃນຊ່ວງຄ່ຳໃນໝູ່ບ້ານແຫ່ງນີ້ ຢູ່ໃນ 2-3 ໂມງ ແລ້ວເພິ່ນຈະຫຼິ້ນມາແຕ່ລ້ຽງງົວລ້ຽງຄວາຍ ເຮັດວຽກຕ່າງໆ ເລີກວຽກແລ້ວກໍພາກັນຫຼິ້ນກິດຈະກຳໃນລັກສະນະນີ້ລະ. ດຽວມາເບິ່ງຝັ່ງນີ້ອີກບັດນີ້ ມາຢູ່ຈຸດນີ້ບັດນີ້ ຈຸດທີ່ສາລີອັນຕິບເຂົ້ານີ້ນະ ນີ້ຊິຊື້ຕິບເຂົ້າເພິ່ນນະ ອັນນີ້ນະ ຊື້ຕິບເຂົ້າເພິ່ນແຫຼະ ອັນນີ້ເອົາເມືອໃສ່ເຂົ້າໜຽວຢູ່ເຮືອນ. ເພິ່ນເຮັດແລ້ວເພິ່ນຄ້າງໄຟໄວ້ນີ້ ຄ່ອນຂ້າງສີຈະດຳໆໜ້ອຍໜຶ່ງ ບັດເຮົາໄປລ້າງນະໄໝ້ນະ ນີ້ນະ ເພິ່ນເຮັດໄວ້ດົນແລ້ວລະ. ນີ້ແຫຼະເຈົ້າຂອງ ເພິ່ນວ່າ ຊ່ອຍເພິ່ນວ່າ. ເອົ້າ ເພິ່ນຊິຊື້ຢາສູບ ອັນນີ້ນະ 200,000 ກີບນະທຸກຄົນນະ. ຊື້ຕິບເຂົ້າ. ເອົ້າ ເຖົ້າ ຂອບໃຈຫຼາຍໆເດີ. ສອງໃບ ໃບລະແສນເນາະ 200,000 ເນາະ. ຮຽບຮ້ອຍແລ້ວ ໄດ້ເງິນແລ້ວນີ້. ເອົ້າ ອັນນີ້ກໍເພິ່ນຊານ ໜຶ່ງຄຳມວຍເນາະ ໜຶ່ງເຂົ້ານັ້ນລະ. ທຸກຄົນເອີຍ ກໍໄດ້ເຫັນອີກໜຶ່ງກິດຈະກຳ ແລ້ວກໍສາລີກໍຊື້ບາງອັນກໍມັນໜ້າໃສ່ນະ ສາລີກໍເອົາໄປໃຊ້ງານຢູ່ເຮືອນຊື່. ບັດນີ້ເອົາ ເກັບພາບຈຸດອື່ນໆໄປນຳ. ອັນນີ້ກໍເລີ່ມຊິແລ້ວແລ້ວເນາະ ໂຕເຈົ້າຊານເດ້ອ້າຍເນາະ. ດຽວກໍແລ້ວອັນນີ້ນະ. ປີໜຶ່ງນີ້ເຈົ້າ ອ້າຍຈື່ບໍ່ ເຮັດອັນຕິບເຂົ້ານີ້ຈັກອັນ? ໂອ້ ຄັນເຮັດປີໜຶ່ງ ໂອ້ ຫຼາຍເລີຍເວົ້າ ຫຼາຍເນາະ. ເອົາ ເພິ່ນເຮັດຫຼາຍຢ່າງນະທຸກຄົນນະ ເຮັດເປັນຫຼາຍຢ່າງອ້າຍເພິ່ນນີ້. ເພິ່ນວ່າຄັນປີໜຶ່ງນີ້ຫຼາຍເດ້ ແຕ່ວ່າເພິ່ນເຮັດດົນໆເທື່ອໜຶ່ງ ມື້ວ່າງນີ້. ນີ້ເພິ່ນຊານໂຕໃນຕົ້ນໆຄລິບເຊີລີຖ່າຍນີ້ກໍກຳລັງຊິແລ້ວ ແຕ່ວ່ານີ້ເກືອບຊິແລ້ວແລ້ວເດ້ນີ້ 80% ແລ້ວຕາມເບິ່ງນີ້ 80 90% ແລ້ວນີ້. ແຕ່ວ່າໂຕນີ້ສຳເລັດຮຽບຮ້ອຍແລ້ວ. ໄດ້ມາແລ້ວບັດນີ້ ເມືອໃສ່ເຂົ້າໜຽວ. ເອົາ ທຸກຄົນ ຊິເດີນທາງກັບແລ້ວ ເພາະວ່າຄ່ຳມືດແລ້ວຈຸດນີ້. ດຽວກ້ອງຝັ່ງເຮືອ ຝັ່ງຊາຍເຊບັງຮຽງກ່ອນນີ້ ນ້ຳຂຶ້ນຫຼາຍ ແຕ່ວ່ານ້ຳລົງແລ້ວອັນນີ້ເດ້. ມື້ວານມື້ຊືນນະ ນ້ຳຫຼາຍກວ່ານີ້ອີກ ອັນນີ້ລົງແລ້ວ. ຫູ ວ່າແຕ່ຊິຈອດມໍເຕີໄຊໄວ້ຝັ່ງພຸ້ນຊະນີ້ ກັບກ່ອນບັດນີ້. ນັ້ນແຫຼະເຮືອ ລົງມາຮອດເຮືອແລ້ວ ເຮືອອາລູມິນຽມໂຍມອັນນີ້ ລຳນ້ອຍ. ຕອນສາລີມານະ ສາລີຂີ່ລຳແບບນີ້ແຫຼະ ຕົ້ນຄລິບທຸກຄົນ. ອັນນີ້ ຖ້າວ່າສາລີຢູ່ອີກຫຼາຍໆນາທີ ຫຼາຍຊົ່ວໂມງນີ້ ຈະມີຜູ້ຄົນມາອາບນ້ຳເດ້ ຢ່າງເຊັ່ນຜູ້ສາວ ຢ່າງເຊັ່ນນ້ອງເຕີຍ ຫຼືວ່າໝູ່ເພື່ອນຂອງເພິ່ນກໍຫຼາຍຄົນທີ່ເຂົາມາອາບມາໃສ່ນ້ຳອັນນີ້ນະ. ແຕ່ວ່າຕ້ອງເປັນຊ່ວງຄ່ຳກວ່ານີ້ ສາລີຕ້ອງຮີບເດີນທາງເມືອນະ ອີກຢ່າງ. ເຮືອມັນເປັນເຮືອອັນອາລູມິນຽມເດ້ ຢູ່ພື້ນນະ ອັນນີ້ເພິ່ນປູແປ້ນອັນນີ້ນະ. ນີ້ ມາຝັ່ງນີ້ແລ້ວບັດນີ້ ນີ້ແຫຼະສາເຫດທີ່ເອົາລົດຂ້າມມາຝັ່ງນີ້ບໍ່ໄດ້ນີ້. ໂອ້ ເສັ້ນທາງທຸກຄົນເອີຍ ວິດແລ້ວບັດນີ້. ເອົາ ຮອດຝັ່ງນີ້ແລ້ວ. ອໍ ຂອບໃຈຫຼາຍໆເດີອ້າຍເດີ ຂອບໃຈຫຼາຍໆບັດນີ້. ໂອ້ ເອົາ ບຸເລີຍ. ໂອ້ ທຸກຄົນເອີຍ ໄດ້ເຫັນຫຼາຍມຸມມອງ ຫຼາຍກິດຈະກຳ ສິ່ງທີ່ເກີດຂຶ້ນໃນໝູ່ບ້ານເຂດຊາຍເຊບັງຮຽງນີ້. ເອົາ ຂອບໃຈຫຼາຍໆ ມື້ໃດມື້ໜ້າ. ປາໂທ້ ທຸກຄົນເອີຍ ຂ້າມມາວິດຝັ່ງນີ້ແລ້ວນີ້. ຮອດຝັ່ງນີ້ຂອງໝູ່ບ້ານແກ້ງກີ້ ເຂດເມືອງເຊໂປນ ແຂວງສະຫວັນນະເຂດ ໃນຈຸດນີ້. ນີ້ ສາລີຝາກລົດມໍເຕີໄຊໄວ້ຈຸດນີ້ ກັບກ່ອນບັດນີ້. ໄວ້ເຈີກັນໃໝ່ໂອກາດໜ້າທຸກຄົນ. ນີ້ຄືເລື່ອງລາວທີ່ສາລີຖ່າຍທຳໃນຈຸດນີ້. ໂອກາດໜ້າຖ້າວ່າມີ FC ບາງທ່ານນະ ຄອມເມັນເລື່ອງນ້ອງເຕີຍ ດຽວຊິກັບມາອີກເທື່ອໜຶ່ງນະ. ເກັບພາບໃນເຮືອນຂອງນ້ອງເພິ່ນ ແລ້ວກໍກິດຈະກຳຫຼາຍຢ່າງ ສິ່ງທີ່ເກີດຂຶ້ນໃນຍາມຄ່ຳ. ຄລິບນີ້ເອົາປະມານນີ້ກ່ອນ ໄວ້ເຈີກັນໃໝ່ໂອກາດໜ້າ.